ຂ້ອຍມີແນວຊິເວົ້າ ຂ້ອຍມີແນວຊິເວົ້າ. ລູກຄ້າຊື້ຢາງໄປປ່ຽນ ພໍແຕ່ມາສູບເຂົ້າ. ໂອ້ ໜີບໄດ້ເນາະ ໜຶ່ງບ່ອນນີ້ ແລ້ວກໍສອງບ່ອນໃສ່ ມີສອງບ່ອນນີ້ແຫຼະ ມັນໜີບໄດ້ນີ້. ນີ້ ອັນນີ້ກໍບ່ອນທີສອງ ໜີບໄດ້ ໜຶ່ງບ່ອນ ສອງບ່ອນ ແລ້ວກໍໃສ່ຢາງນອກອີກ ໃສ່ບໍ່ຖືກລວງ. ປົກກະຕິຢາງຫຼັງເນາະ ປົກກະຕິລາຍມັນອັນນີ້ຕ້ອງປິ່ນມາແນວນີ້ ອັນນີ້ລູກຄ້າໃສ່ເອງ ປິ່ນໄປລົງນີ້. ອັນນີ້ຟາກເບກເນາະ ອັນນີ້ຟາກສະເຕີ ມັນປິ່ນໄປແນວນີ້ບາດນີ້. ໂອ້ ສົງໄສສ້າງໃໝ່. ເອົ້າ ສຸດທ້າຍກໍບໍ່ວິດມາໃຫ້ ໃສ່ໃຫ້ຢາງໃນ ຢາງນອກຢ່າ ໃຫ້ລູກຄ້າໃສ່ແບບນີ້ແຫຼະ ໃສ່ຄືເກົ່າໃຫ້ລູກຄ້ານີ້ແຫຼະ. ບອກປ່ຽນແຕ່ຢາງໃນ ກໍເລີຍປ່ຽນແຕ່ຢາງໃນ ຢາງນອກບໍ່ປ່ຽນໃຫ້ລະ. ຢ້ານລູກຄ້າມັກແບບນີ້ບໍ່?